ເດີ ສະບາຍດີເດີ ມອບແລ້ວໄປຍິນສູ່ເພິ່ນກິນເດີ ທາງສາວບຸນ. ອັນນີ້ຫັ້ນ ຕຳລົດ ຕຳລົດເພິ່ນໄດ້ບໍ່ໄດ້ມີເງິນໃຊ້ໄດ້. ແກ້ບໍ່ໂຕນະ? ແກ້ໃໝ່ບໍ່? ແກ້ໃໝ່. ມັນເວີອອກນອກເດ້. ແປັບໜຶ່ງເດີ ແປັບໜຶ່ງ. ຮະ ເພິ່ນຊ່ວຍໜ້າ ໃຊ່ ເຊີນປູ່ເດີ ເຮົາ ຄິດເພິ່ນກິນຢູ່ບໍ່? ແລ້ວເພິ່ນ ຂອບໃຈ ດຽວ ຮຽບຮ້ອຍພ້ອມ ລົງປູ່ແລ້ວບາດນີ້. ຕາຍ ສະບາຍເລີຍ. ຍິນມາໃຫ້ສາວບຸນນຳ. ບາດສະຫຼາມມັນແຕ່ເດີມໆ ມັນ ເຢັນໆນະພໍ່ປູ່. ແຕ່ວ່າລຸ້ນໃໝ່ໃຈ ໃຈ ຂອບໃຈ ມີເລື່ອງແລ່ນຕາກແດດຕໍ່. ມາແຕ່ຈັກໂມງຊະ ພໍ່ດອນ? 8 ໂມງເຄິ່ງ. ມາຮອດພີ້ຕິ. ດິນກໍຍັງລຸກຢູ່ເນາະ. ເອົາ ມາພີ່ນ້ອງເອີຍເນາະ ເປີດພາບມາ ກະລົດຜູ້ໃດເດ້ ບໍ່ມີປ້າຍນີ້ເນາະ. ໂທ້ ໃໝ່ຄັກອີ່ຫຼີອັນນີ້ ຄັນຢູ່ດີມີແຮງອີກ 10 ປີ ຊິບໍ່ໄດ້ຂີ່ບໍ່ເນາະ. ເຫຼືອມມາກໆ ພີ່ນ້ອງເອີຍ. ໄມເປີດຢູ່ບໍ່? ເປີດເບີ 2 ບໍ່? ເປີດດຽວເລີຍ. ເປີດອັນດຽວບໍ່? ໂດຍ. ເປັນເບີ 2 ລະ. ໂດຍ. ເບິ່ງໄມ ຄ່ອຍໆ ບີບນີ້ ຂຶ້ນບໍ່? ໂອເຄ ເອົາ ມາພີ່ນ້ອງເອີຍເນາະ ເລີ່ມເປີດໄມທີ່ນີ້. ເອົາ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ຝັ່ງລາວ ຝັ່ງໄທ ແລະ ກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວພີ່ນ້ອງເອີຍເນາະ. ເອົາ ພົບພໍ້ກັນມື້ນີ້ວັນນີ້ກໍໄດ້ເດີນທາງຂຶ້ນມາທາງບ້ານນ້ອງນ້ອຍເນາະ. ແຕ່ເຊົ້າ ຊິວ່າເຊົ້າກໍບໍ່ເຊົ້າຄືເກົ່າພີ່ນ້ອງເນາະ ກໍຮອດພີ້ກໍເກືອບທ່ຽງພີ່ນ້ອງເນາະ. ທີແລກວ່າຊິບໍ່ໄດ້ຂຶ້ນມາພີ່ນ້ອງເອີຍ ວ່າຊິໄປໄຖນາຫວ່ານເຂົ້າໃສ່ພໍ່ ວ່າທີແລກ ຕື່ນແຕ່ 5 ໂມງເຊົ້າພຸ້ນແຫຼະພີ່ນ້ອງເອີຍ. ມື້ເຊົ້ານີ້ກໍໄດ້ຕື່ນຂຶ້ນມາວ່າຊິອອກນາພຸ້ນ ຢ້ານພີ້ກະເທີນພີ່ນ້ອງເນາະ ບໍ່ຈັກຢາກມາເບິ່ງວຽກງານທາງເຮືອນນ້ອງນ້ອຍເພິ່ນນຳແດ່ພີ່ນ້ອງເອີຍ. ນາກໍຢາກໄປຊ່ອຍພໍ່ ເອີ ເອົາ ໄດ້ກະມາເບິ່ງງານກ່ອນຊະວ່າຊັ້ນ. ທາງເບິ່ງຄັນວ່າອັນນັ້ນກໍລອບແລງໆພຸ້ນແຫຼະພີ່ນ້ອງເນາະ. ແຕ່ກໍມັນບໍ່ທັນນະພີ່ນ້ອງເອີຍ ຄືວານນີ້ກໍວ່າມາ ຊິມາສັງກະສີແລ້ວຊິເມືອໄວ ກໍຄືເກົ່າ ເມືອກະຄ່ຳຄືເກົ່າພີ່ນ້ອງເອີຍເນາະ. ເພາະວ່າໃນໄລຍະທາງເຮົາເດີນທາງມານີ້ກະ ຖາມວ່າໃກ້ບໍ່ ກໍບໍ່ໃກ້ພີ່ນ້ອງເນາະ. ແຕ່ເຊໂນມາພີ້ກະປະມານ 70 ຫຼັກ 70 ປາຍຫຼັກນີ້ແຫຼະພີ່ນ້ອງ ແມ່ນບໍ່? ປະມານ 70 ນີ້ແຫຼະເນາະ. ໂດຍ. ຮອດ ໄປກັບກໍ 100 ປາຍພີ່ນ້ອງເອີຍ. ເມື່ອຍຂັບລົດກໍພໍປານນັ້ນ. ນັ່ງລົດຈັກມື້ໃດບາງມື້ກໍຈົນນັ້ນກົ້ນດ້ານພີ່ນ້ອງເອີຍເນາະ. ດ້ານຈົນດຳບໍ່? ຫ້ອຍຢູ່ເທິງໂລດ. ລາວບໍ່ເອົາຂາກ້ອງໄປຫ້ອຍໃສ່ ຍັງເຮັດເອງ ໂຫຼດຄລິບພີ່ນ້ອງເອີຍເນາະ. ມັນຢາກມີແຕ່ບ່ອນນັ້ນສັນຍານນະ ມີແຕ່ຕົ້ນຂາມຫຼາຍກັບອັນນັ້ນ. ມາ ມາ ມາພີ້ເບິ່ງນ້ຳກ້ອນກ່ອນ. ໂອ້ ເປື່ອຍເບິດເລີຍ. ທາງຂອບຄຸນເພິ່ນ ມາແຕ່ດົນແລ້ວບໍ່? ສະບາຍດີເດີ ສະບາຍດີ. ໂອ້ຍ ສະບາຍດີເດີ. ໂດຍ ບໍ່ໄດ້ເຫັນດົນເຕີບເນາະ. ຫວານຈຽບເລີຍເນາະ ເຢັນຈຽບ ຫວານຈຽບ. ໂດຍ ບໍ່ໄດ້ຊິອອກງານປານໃດບໍ່? ບໍ່ ບໍ່ໄດ້ອອກແຕ່ບ້ານ. ອອກມາເຮືອນນ້ອງນ້ອຍຕັ້ງແຕ່ມື້ຂຸດເສົາ ມາວັນນີ້ມຸງ ມາວັນໜ້າຂຶ້ນເຮືອນບັດນີ້ ຄືໄກ ໄປວຽກງານກະ ໂດຍ ຍາກດົນແດ່. ມ່ນຢູ່ ຖ້າລູ ກສາວບໍ່ໄປໂຮງຮຽນກະບໍ່ໄດ້ອອກໄປໄກ. ຢູ່ແຕ່ໃນບ້ານເນາະ. ແມ່ນ ຢູ່ແຕ່ໃນບ້ານ. ຄືວ່າແຫຼະພີ່ນ້ອງເອີຍ ໄປກໍຈັກຊິໄປທາງໃດທຸກມື້ນີ້ເນາະ. ແມ່ນ. ຖາມວ່ານັ້ນບໍ່ ຄັນຄືຜູ້ຂີ່ລົດໃຫຍ່ ບໍ່ຈຸ້ມຮອດຄ່ານ້ຳມັນມາພີ່ນ້ອງເອີຍເນາະ. ລົດຈັກຍັງເງິນຍາກເລີຍ. ເຕີມ 500,000 ນີ້ໄດ້ແຕ່ໄປກັບ. ລົດຈັກ 100,000 ຍັງບໍ່ຢາກພໍພີ່ນ້ອງເອີຍ. ຮອດບໍ່? ເພາະວ່າໄກເນາະ. ແມ່ນ ຊິໄກແດ່ ບ້ານນ້ອຍກະ ເພາະວ່າຊ່ວງຜ່ານມານີ້ ຮັບຜິດຊອບເຮັດເຮືອນເອື້ອຍຮັກເພິ່ນຢູ່ສະຫວັນ. ໂອ້ ໂອ້ ຫຼັງນະບໍ່? ແມ່ນ ຢູ່ໃກ້ບ້ານທ່າດິນທາງຫັ້ນແຫຼະ. ອາດຊິແລ້ວ ຕອນນີ້ກະທາງຊ່າງເພິ່ນກະດຳເນີນການເຮັດກັນສາດ ອັນໝ່ອງຈອດລົດຈອດລາຢູ່ ແຕ່ວ່າເພິ່ນຢຸດເລີຍບໍ່ໄດ້ໄປ. ອໍ ແລ້ວຮຽບຮ້ອຍບໍ່? ເຫັນຢູ່ໃນຄລິບ ໂຕເຮືອນໃຜເກາະ ເຮືອນນັ້ນ ເຮືອນເອື້ອຍປີ້ງ. ອໍ ເຮືອນເອື້ອຍຮັກກັບອ້າຍເພິ່ນ. ໂອ້ ແລ້ວແລ້ວເຮືອນ ແຕ່ວ່າເພິ່ນເຮັດຕໍ່ອອກມາອີກບາດນີ້. ງາມໄດ໋ ເຫັນໃນຄລິບໃນຫຍັງກະ. ແມ່ນ ກະມີຮັບຜິດຊອບທາງພຸ້ນແຫຼະ ເຮົາໄປພຸ້ນແຫຼະ ເພື່ອຊິຂຶ້ນມາອີກ ມັນກະບໍ່ທັນເວລາເມືອຮັບເອົາລູກຊີ້ນະ. ແມ່ນ ຄັນເຂົ້າສະຫວັນກະເນາະ ຊິໃຫ້ກັບໄປກັບມາມັນກະ ຢູ່ບ້ານທ່າດິນທາງພຸ້ນ ກະໄກແດ່ເນາະ. ມັນຄົນລະທາງເດ້ພີ່ນ້ອງເອີຍ. ເສັ້ນທາງ ທາງທີ່ຂຶ້ນເໜືອ ທາງພຸ້ນລົງໃຕ້ຊີ້ນະ. ແມ່ນ ມັນຄົນລະເສັ້ນ ມັນກະເພື່ອໄປເພື່ອມາກະບໍ່ທັນເວລາ ໂດຍ ທີ່ຊິເມືອຮັບເອົາລູກສາວ. ໃນມື້ນີ້ເພິ່ນໄປໂຮງຮຽນກະສົ່ງປຸບແລ້ວກະ ເຫັນຢູ່ ເຫັນສວນຢູ່ຕອນໄປຮັບສາວເບວ. ແມ່ນແທ້ໆ ຄັນນີ້ແຫຼະ ຍັງບໍ່ໄດ້ປ້າຍ ຄືຊິມີລົດໄຟດອກວ່າ. ນ້ອງນ້ອຍວ່າ ເຈົ້າຊິມາຫາເຮົາອີກວັນນີ້ ຂຶ້ນເຮືອນພຸ້ນບໍ່ວັນນີ້? ພຸ້ນແຫຼະວ່າ ຂຶ້ນເຮືອນກໍແຈ້ງບອກເດີວ່າ. ມັນກະບໍ່ແນ່ບໍ່ນອນ ອາດຊິມາກ່ອນກະມີນະ. ໂດຍ ບອກບໍ່ໄດ້ວ່າ ມື້ອື່ນເອື້ອຍຊິມາຫາເດີຊີ້ ມັນບອກບໍ່ໄດ້ ເຮົາວຽກງານບໍ່ຄືໝູ່. ໂດຍ ອ່ອນ ໂດຍ ລາວກໍຫາຊິເອົາຂຶ້ນໄດ້ສາມແຜ່ນ. ມາຮອດຕົ້ນເຕີບແລ້ວບໍ່? ມາຮອດແຕ່ເລີ່ມລາວເອົາແຜ່ນ ອັນຂຶ້ນແຜ່ນແລກພຸ້ນແຫຼະ. ໂດຍ ໂດຍ ແລ້ວກະເລີ່ມຮ້ອນ ສ່ວນຫຼາຍກໍລົງມາແລ້ວເນາະ ແດດກ້ານີ້ຂຶ້ນຫຼັງຄາ. ຈັກຊິຈັກມື້ນີ້ເພິ່ນວ່າເນາະ ມື້ໜຶ່ງສອງມື້ ຊ່າງວ່າ ຊ້າສຸດສອງມື້ລາວວ່າ ມຸງເປັນຕົວຈິງພີ່ນ້ອງເນາະ. ແມ່ນ ຄັນຮ້ອນແນວນີ້ນີ້ ເຮົາວ່າຈັກໜ່ອຍກໍຊ່າງກໍຊິປົບຄືກັນແຫຼະ ປົບລົງມາ. ຂະໜາດເຮົານັ່ງຢູ່ຮົ່ມມັນກໍຍັງເຫື່ອຍ້ອຍຢູ່. ແມ່ນ ເບິ່ງເອົານ້ຳກ້ອນໃຫ້ເພິ່ນກ່ອນຊະ. ໂດຍ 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 ໂອເຄ ສະບາຍດີເດີ. ໂດຍ ນັ່ງກິນຢູ່ຮົ່ມກ່ອນ ເດີ ມອບກ່ອນ ມອບໃຫ້ນ້ອງນ້ອຍກ່ອນ. ສະບາຍດີເດີນ້ອງເດີ. ສະບາຍດີເດີ. ມອບແລ້ວໄປຍິນສູ່ເພິ່ນກິນເດີ ທາງສາວບຸນ. ອັນນີ້ເຫັນ ຕຳລົດ ຕຳລົດເພິ່ນບໍ່ໄດ້ມີເງິນໃຊ້ໄດ໋ ແລ່ນລົດເພິ່ນຫັກຫັ້ນເນາະ. ບໍ່ມີຈອກ ກະຕຸກນີ້ແຫຼະ ກະຕຸກນີ້ນະ. ມີຈອກ ກະຕຸກເລີຍນະ ຍາມໃດຍາມນັ້ນກັບຈອກ. ຈອກ ເຫັນ ຫາລ້າງກະຕຸກ ແລ້ວກໍຕັດກະຕຸກກໍໄດ້ ກະຕຸກຫຼາຍຢູ່ ເຕັມຢູ່ກະຕຸກກະ ກະຕຸກວານນີ້ກໍ ຫາລ້າງຄັກໆໜ່ອຍເດີ. ແມ່ນ ເອົາອັນນີ້ໄປໃຫ້ພໍ່ປູ່ເຂົາໂຕະກ່ອນໄປ. ໂຍນຂຶ້ນໃຫ້ໂລດ. ມັນບໍ່ຄືຢາງເດ້ເຮີ້ຍ. ອ້າວ ອ້າວ ໄປຢູ່ພໍ່ປູ່ຊິ ໄປ. ອ້າວ ເອົາເບິ່ງດູ. ບໍ່ໝັ້ນໃຈ ບໍ່ໝັ້ນໃຈ. ມີຄົນບໍ່ໄດ້ກິນເລີຍ. ລອງເບິ່ງດູ. ຖາມເບິ່ງດູ ກິນຢູ່ບໍ່ພໍ່ປູ່ຊິ ເຕີມແລ້ວ. ໄດ້ຍິງຢູ່. ຖ້າເຕີມແລ້ວບໍ່ຊະ? ເຕີມແລ້ວ. ເຕີມແລ້ວກໍແລ້ວກ່ອນກໍໄດ້. ເອົາໄວ້ກ່ອນ ໃຫ້ລາວເຕີມນີ້ ອັນລາວຍັງບໍ່ໄດ້ເຕີມ ແຕ່ລາວເປັນວິນ ເມົາແດດເດ້ເນາະ ແດດແຮງຊ້ຳ. ແມ່ນບໍ່? ເຕີມແລ້ວບໍ່? ຢ້ານທ່ຽງກິນເຂົ້າພຸ້ນແຫຼະ. ໂດຍ ລືມພີ່ນ້ອງ ຊື້ຕະປູ. ຊື້ຕະປູມາໂລໜຶ່ງພີ່ນ້ອງເນາະ ເພາະວ່າບ່າວນິວເພິ່ນວ່າ ປູບໍ່ພໍບໍ່? ແລ້ວກໍເພິ່ນຢາກແປງຈັ່ງເພິ່ນດອກ. ໃຊ້ ຊ່າງ ໄດ້ໃຊ້ຢູ່ບໍ່ຕະປູນີ້? ຕະປູມີບໍ່? ມາໂລ ມາໂລ ຕະປູບໍ່ຫຼາຍດອກ ສີ່ຫ້າດອກ. ຕະປູກໍຊື້ມາໃຫ້ແລ້ວເດີ ຢ້ານວ່າຢາກໃຊ້ ຢູ່ດົມນີ້ແຫຼະ ຄັນວ່າຢາກໄດ້ກໍບອກ. ຕະປູໂລໜຶ່ງພີ່ນ້ອງເອີຍ ຕະປູຫົກກັບຕະປູແປດຊື້ມາ. ເພື່ອເພິ່ນບອກເອົາມາໂລດອະ ເພື່ອເພິ່ນບອກ. ເອົາເນາະ ກຳລັງເລີ່ມມຸງພີ່ນ້ອງເອີຍ. ກັບເມືອກໍບໍ່ທັນແລ້ວ. ຢາກຈອມໃຫ້ແດ່ໄປ ຍັງບໍ່ລົດເລີຍ. ຖືວ່າເລີ່ມດຳເນີນການແລ້ວພີ່ນ້ອງເນາະ ມື້ແລກພີ່ນ້ອງເອີຍ. ລ້າງເພິ່ນລ້າງ. ໂອ້ ຊ່າງກໍຢູ່ເທິງຫຼັງຄາພຸ້ນແຫຼະພີ່ນ້ອງເນາະ. ໄປລ້າງ ໄປລ້າງ ພຸ້ນ ໄປລ້າງ. ເບິ່ງກ່ອນ ເພິ່ນໃສ່ຫຍັງໃສ່ນີ້. ໂອ້ຍ ໂອ້ ໃສ່ແປ້ນລົມ. ແກ້ບໍ່ໂຕນະ? ແກ້ໃໝ່ບໍ່? ແກ້ໃໝ່. ມັນເວີອອກນອກເດ້. ມັນກໍໄດ້ແລ້ວ. ໂອເຄ ໂອເຄ. ແຕ່ວ່າໄມ້ເສັດໂຕນີ້ມັນຂະໜາດ 80 ເທົ່າກັນຢູ່ ແຕ່ວ່າມັນຊົງເຮືອນມັນເວີອອກໄປ. ໂອເຄ ແນວໃດກໍໄດ້ ເຮັດໂລດໃຫ້ລູກສະໃພ້ງາມໆແດ່. ມາສອງຄົນ ຢ່າງນັ້ນເນາະ ຄືວ່າ ບໍ່ໄຫວກໍລົງມາເລີຍເຮີ້ຍ. ລົງເລີຍ ບໍ່ໄຫວເຮັດ. ຄ່ອຍເຮັດໄປຊ່ວງແລງໆພຸ້ນແຫຼະ. ຄົບຢູ່ຕິເຄື່ອງຫາ ຄົບຕາມອັນທີ່ວ່າສັ່ງຢູ່ຕິ? ຕອກຕົວນີ້ກ່ອນ ມັນນີ້ ມັນຕອກໄວ້ນີ້ມັນ ມັນຕອກຕົວນີ້ກ່ອນ. ຫຼັງຄາພີ່ນ້ອງເນາະ ເບິ່ງຄືງ່າຍ ແຕ່ບໍ່ໄດ້ງ່າຍໃດ໋ພີ່ນ້ອງເອີຍ. ນ້ອງບໍ່ໃສ່ກັບຜູ້ໜຶ່ງແຫຼະ ຂຶ້ນໄປນີ້ ຫ້ວຍ ຂາສັ່ນຢອກໆລົງມາແລ້ວພີ່ນ້ອງເນາະ. ຍອມແລ້ວຂຶ້ນສູງນີ້ ອາດຂຶ້ນຊ່ຳໃດຊ່ຳໜຶ່ງຍັງຂາສັ່ນ. ອອກກ່ອນ ອອກກ່ອນ ໜັກແລ້ວມັນກໍລົງເລີຍ. ມັນຢອດ ບໍ່ມີໄມ້ເນາະ. ບໍ່ໄດ້ຈະວ່າຈັບໃສ່ ຕ້ອງເບິ່ງມັນພຽງມັນໃຫຍ່ອີກ. ໄຟ ແບບນີ້ເນາະ. ມາ ເອົາ ຖືວ່າໄດ້ຈັກແຜ່ນແລ້ວນີ້? ຫາກະໄດ້ສອງສາມແຜ່ນ ມຸງພີ່ນ້ອງເນາະ. ແຕ່ວ່າໃສ່ລົບແລ້ວຂ້າງນີ້ເນາະ. ໂອ້ຍ ຊູມເຂົ້າໄປໄກໂພດ. ນີ້ເປັນດ້ານຫຼັງ ເປັນຍັງໄງ ປະມານນີ້ເນາະ. ນີ້ເປັນດ້ານໜ້າ ທາງນີ້. ຄືນນີ້ກໍຝົນຕົກບໍ່ທາງນີ້ເນາະ? ຕົກເດັບພີ່ນ້ອງເອີຍ. ເບິ່ງ ມາເບິ່ງກ່ອນ ເພິ່ນໄດ້ຫຍັງເດ້ສູ່ຊ່າງກິນນີ້ເນາະ? ບໍ່ ໄດ້ຫຍັງສູ່ຊ່າງກິນມື້ນີ້? ແກງເຫັດ ແກງເຫັດເປີ. ດິນ. ຮະ? ແກງເຫັດດິນ. ແກງເຫັດດິນ. ໄປຫາມື້ໃດນະ? ຫາເຊົ້ານີ້ແຫຼະລູກ. ສົດໆໝາດໆເລີຍ. ໂດຍ. ໃສ່ກ້ອງຂ້ອຍຄືມືດແທ້. ໂອເຄ ນີ້ຈອຍແມ່ນລາວເຂົ້າໄປເບິ່ງຄລິບລາວເອງ ເພິ່ນຊິຕົກໃຈ ຂ້ອຍຄືດຳແທ້ ລາວຊິວ່າເລີຍເນາະ. ດຳກະຢ່າແຫຼະ ແມ່ກະດຳຢູ່ແຫຼະລູກ. ບໍ່ມີອັນກະຕິກໃສ່ບໍ່ນ້ອງນ້ອຍ? ກະຕິກມັນອຳນາລູກເອີຍ. ກະຕິກກະຢູ່ໜ້າພຸ້ນ. ໂດຍ ໂອ້ ແມ່ຫາປະລຸງປູປີວ່າ ເຫັນເປັນເຖົ້າ. ໂອ້ ກະຕິກສາວບຸນບໍ່ສະໂຕນະ? ບໍ່ ກະຕິກເພິ່ນ. ໂອ້ ກະຕິກຊ່າງ ໄປໄວ້ໃນກະຕິກຊ່າງຫັ້ນກະໄດ້. ເພິ່ນມີຫຍັງກະຕິກເພິ່ນນະ? ເອົາກະຕິກອັນໃສ່ນຳພໍ່ປູ່ໂຕກໍໄດ້ ນ້ຳກ້ອນນະ ທັບໆ ໄປໃສ່ນຳກັນນະ. ບໍ່ ມັນຈັ່ງນັ້ນເປື່ອຍ. ລ້າງເດີ. ໂອ້ຍເນາະ. ເອີ ໃຜຢາກກໍກິນ. ໄປມື້ຄືນນີ້ ບໍ່ມີຄົນນອນເຝົ້າບໍ່? ພໍສາດເຮົາຈະພໍປຽກເບິດ. ແມ່ນບໍ່? ຝົນຕົກ ນ້ຳຈະບໍ່ລະລາຍເລີຍ. ຝົນຕົກແຮງບໍ່ຄືນນີ້? ແຮງ. ລົມ ພໍດັງ ໂອ້ ເມືອພຸ້ນກໍລົມແຮງ ມີຝົນຊ້ຳ. ແມ່ນບໍ່? ໜາວຈົນ ເຮົານີ້ກໍ ໂອ້ ຂໍເລີຍຢູ່ໄດ້ ອັນຜ້າຢາງກໍບໍ່ໄດ້ມີ ນອນໂຄດ. ລາວເຮັດໄດ້ບັດນີ້? ລາວກໍນອນຢູ່ນີ້ ນອນນີ້ລະບໍ່ເອົາມາແຜ່ຢາງລະ. ເອົາໄປໄປຕໍ່ແຜ່ຢາງບໍ່ແລ້ວກໍລູກປູປີ. ຄັນວ່າລາວນອນມື້ໃດແຫຼະ ຄືວ່າອັນຝົນຕົກໃສ່ມື້ນັ້ນໂລດເນາະ. ແມ່ນ. ເອົາ ແຕ່ລະມື້ກໍບໍ່ເຫັນຕົກເລີຍເນາະ. ແມ່ນ. ເອີ ຕົກກໍຄືທາງບ້ານນ້ອງບັນໄຊຫາຕົກ ແຕ່ທາງນີ້ຫາບໍ່ຕົກ. ແມ່ນ. ບັດພໍແຕ່ລາວມານອນປຶບ ຕົກປັບ ພີ່ນ້ອງເອີຍເນາະ. ຕອນແລກກໍຄືກັນ ຈົນຮົ່ມຜ້າຢາງ. ບໍ່ແມ່ນວ່າຕົກຈັ່ງໃດ ຕົກກະລ້າ ຍັງຄາຍພາຍຸອີກບໍ່ມື້ຄືນນີ້? ແມ່ນ. ຍອມຮັບຢູ່. ຕອນນັ້ນກະຟ້າແຕກຟ້າດຳ ມັນຈິກຫົວລາວ ພີ່ນ້ອງເອີຍ. ມື້ຄືນນີ້ພາບເຫຼືອບເດ້ ຊິເວົ້າຊັ້ນ. ແຕ່ວ່າຊິວ່າລາວຈັກແມ່ນເວນແມ່ນກຳມີຫຍັງ. ພາຍຸ ເຮົາກໍຄິດໃນໃຈ. ເອີ ມານອນຢູ່ນີ້ດຽວຝົນຕົກໃສ່ຕະຫຼອດຕິ ພາຍຸເຂົ້າຕະຫຼອດຕິ. ເອີ ໄປໃຫ້ເພິ່ນດູ ເປັບຊີກັບເອັມຮ້ອຍກໍໄດ້ ເອັມຮ້ອຍນຳ ເອົາໃຈເອີຍ ເນາະ. ມີແຕ່ເພິ່ນເຮັດໃຫ້ແລ້ວມື້ດຽວເລີຍນີ້. ມື້ດຽວນີ້ຄັກໂລດແຫຼະ. ເອີ ນ້ອງບັດໄຊກໍແຮ່ງຢາກໄປອັນເຮັດນາຢູ່ພີ່ນ້ອງເອີຍ. ແລ້ວມຸງແລ້ວໃຫ້ແລະ ໄປຊ່ອຍອ້າຍເດີ. ໄດ້. ເວົ້າໄດ້. ໄດ້. ໄປຫວ່ານເຂົ້າໄຖນາຊ່ອຍອ້າຍໄດ້. ໄດ້. ອ້າຍຍັງມາມຸງເຮືອນໃຫ້ໂຕ. ໂອ້ຍ ຊ່ອຍກັນແຫຼະ. ທັບດີໆກວ່າມັນກໍເຕັມບັນທີ. ເອົາລະມາ ແມ່ສາວບຸນນຳ ຄົນຖືແລ້ວລູກເອີຍ. ຫາແນວທັບດີໆ. ຄ້ອນກໍບໍ່ມີ ຈະໄດ້ຄ້ອນ ສາກຮະ. ເຮັດອັນນີ້ກໍໄດ້ ອັນນີ້ ເບິ່ງແກງເຫັດກ່ອນ. ທຳໄປທາງຍາວ. ເຫັດດິນບໍ່? ເຫັດດິນນີ້. ເຫັດດິນກັບເຫັດເຜາະບໍ່? ໂດຍ. ເອີ ແກງໃສ່ກັນເລີຍ. ໂດຍ. ຫາອັນບໍ່ໄດ້ລູກເອີຍ ມັນໝົດແລ້ວບັດນີ້. ມັນໝົດແລ້ວເດີບັດນີ້ເດີ ມັນບໍ່ອອກໃໝ່ບໍ່. ແກງສູ່ດອງກິນໄດ້ມື້ນີ້ເນາະ. ໂດຍ. ຄັ້ງແລກເດ້ນີ້ເນາະ. ໂດຍ. ໂອ້ ເຮັດກິນສູ່ຕາດອງກິນແມ່ນບໍ່? ໂດຍ. ເພິ່ນເອີ້ນຕາດອງແຫຼະເນາະ. ໂດຍ. ເອີ ຢາມັນບໍ່ໄດ້ກໍຢາມັນເນາະລູກເນາະ. ເອີ ກໍ ຊິວ່າມ່ວນໄດ້ ເຮັດແຊບໆໄດ້ແຫຼະ. ເອີ ໂອ້ ເຮົາກໍລືມຊື້ຂອງກິນມາ ແມ່ນວ່າລືມເນາະພີ່ນ້ອງເນາະ. ທີແລກວ່າຊິມາຊື້ປີ້ງຢູ່ດົງເຂັນ ພຸ້ນເຂົ້າມາເລີຍ ເພາະມື້ນີ້ແມ່ນ້ອງພັດໄຊບໍ່ໄດ້ເປີດຮ້ານພີ່ນ້ອງເອີຍ. ທີແລກວ່າຊິຊື້ລາບຊື້ຫຍັງມາ. ຝົນຕົກບໍ່? ເອີ ເພິ່ນອັນນັ້ນພັກໃຫ້ພໍ່ໄປຫວ່ານກ້າ ເມື່ອຍແດ່ຫັ້ນແຫຼະ ພັກ. ບັດນີ້ພັກອາທິດລະເທື່ອ ເອີ ເດືອນໜຶ່ງພັກເທື່ອ ສອງເທື່ອ ໜຶ່ງສອງເທື່ອຫັ້ນນະ. ເພິ່ນເປັນໄຂ້ກິນນີ້ແຫຼະ ເພິ່ນເມື່ອຍເດ້ພີ່ນ້ອງເອີຍ ເຮັດວຽກບໍ່ໄດ້ພັກຜ່ອນ. ເອົາ ແກງ ແກງ. ເປຍບໍ່ລະ? ເອີ ກຳລັງ ດີ. ກ່ອນໃສ່ໜ້ອຍກໍໄດ້ ມັນແຕກມັນເຫ່ຍເບິດເລີຍກໍ ເຫ່ຍ. ແຂງ. ເອົ້າ ໃຫ້ອ້າຍບອກໃຫ້ໄປທຸບໃສ່ກະຕິກກ່ອນໂລດ. ໜ້າເຮືອນເຂົາເຈົ້າລຳແຊວໆຢູ່. ລົງມານະ ໄວ້ໃຫ້ ອັນນີ້ຈະໂຄກ ໂຄກເອົາໄວ້ ໂຄກ ໂຄກ ຫິ້ວໄປໂລດ ອັນນີ້ເນາະ ຫິ້ວໄປໃສ່ນຳ ອັນນັ້ນ ໃສ່ກະຕຸກກະຕິກ. ໂອ້ ແທງຕາຖືກນະ. ເອົາມາຊີນອອກກໍໄດ້ ມັນຕ່ຳໂພດ. ຕັກອອກ ຊີນອອກກໍໄດ້ ແລ້ວມັນຕ່ຳເກີນແລ້ວມັນແທງຕາເຮົາ. ຈັບໃຫ້ຮູບນີ້ໃຫ້ເຈົ້າ ເຂົາບໍ່ໄດ້ຈັບ. ເອີ. ເປັນນ້ຳຂຽວບໍ່? ເອີຍ ເຮັດໄປເສີບໃຫ້ພໍ່ປູ່. ພໍ່ປູໄປປະເລີຍ ໃຊ່ ໄປເລີຍ M100 ພ້ອມ M100 ໃຊ່ M100 ຜູ້ຂໍໃສ່ຫັ້ນນະ M100 ໃຫ້ເພິ່ນພ້ອມ ຜູ້ລະກວດໂລດ ເພິ່ນຢາກເລີຍ ໄປກິນນີ້ນະ. ສະບາຍດີເດີ ວານບໍ່ໄດ້ມາສາວເບວ ເປັນໄຂ້ແນ່ພີ່ນ້ອງເອີຍ ວານ ຮະ ຮະ ແປັບໜຶ່ງເດີ ແປັບໜຶ່ງ ຮະ ເພິ່ນຊ່ວຍໜ້າ ໃສ່ ເຂົາຊິເອີ້ນປູ່ເດີ ເຮົາ ກິນ ເພິ່ນກິນຢູ່ບໍ່ ແລ້ວເພິ່ນ ດຽວ M100 ພ້ອມ ລົງປູ່ແລ້ວບາດນີ້ ຕາຍ ສະບາຍເລີຍ ຍິນມາໃຫ້ສາວບຸນນຳ ບໍ່ແດດເດ້ ປ້າ ຫວານຈຽບ ຂອບໃຈເດີ ບໍ່ອ້ວນດອກ ບໍ່ອ້ວນ ບໍ່ອ້ວນ ບໍ່ໄດ້ຢ້ານອ້ວນ ຕອນນີ້ມັນອ້ວນແລ້ວ ຢ້ານແຕ່ຮ້ອນເນາະ ຢ້ານແຕ່ຮ້ອນ ຂອບໃຈ ຂອບໃຈ ຂຽວເຢັນໆ ໂດຍ ຍິນໄປປູ່ໂຕບາດນີ້ ນີ້ຫຍັງ ພີ່ນ້ອງເອີຍ ເພິ່ນວ່າຕັດອອກບໍ່ຕິ ໂຕອັນນີ້ນີ້ ມັນປາຍມັນນີ້ ພີ່ນ້ອງເອີຍເນາະ ນ້ອງວັດໄຊກໍບໍ່ຮູ້ປານໃດ ຕັດບໍ່ມັນຈະງາມ ຈຶ່ງໄວ້ໃຫ້ຊ່າງຢູ່ບ້ານນີ້ເນາະ ຫຶ ຕັ້ງພັດລົມເນາະ ຊ່າງເຂົາຕັ້ງ ບໍ່ ເຂົາກໍແບບມັນ ເຂົາຈົ່ງໄວ້ແບບເປັນບ້ານ ແບບນີ້ແບບບ້ານໆຢູ່ແລ້ວ ແບບປາກສະຫຼາມມັນຈະເດີມໆ ມັນ ເຢັນໆນະ ພໍ່ປູ່ ແຕ່ວ່າລຸ້ນໃໝ່ໃຈ ໃຈ ຂອບໃຈ ມີເລື່ອງແລ່ນຕາກແດດຕໍ່ ມາແຕ່ຈັກໂມງຊະ ພໍ່ດອນ? 8 ໂມງເຄິ່ງ ມາຮອດພີ້ຕິ ໂຕໜ້າໂຕນີ້ມັນຕ້ອງເອົາໄປຕາມເຮືອນໃຫຍ່ເລີຍ ເຊິ່ງກັນ ແຕ່ວ່າມັນໄປເບິ່ງທາງໃນບັດຄືສວຍ ເຂົາກໍມາເບິ່ງທາງນັ້ນບັດຄື ປະມານ ໂຕນີ້ຫາບໍ່? ໂອ້ ມັນຢາກນັ້ນຕິ ນີ້ແຫຼະ ນີ້ໂລດ ມັນບໍ່ຫົວກໍພໍນ້ອງໜ້ອຍເນາະ ເປັນຈັ່ງໃດ? ພໍ່ປູ່ລາວຢາກເຮັດໃຫ້ຄັກໆ ໂດຍ ລາວວ່າມັນບ້ຽວໜ້ອຍໜຶ່ງ ແຕ່ກໍໄດ້ດອກ ບ້ຽວໜ້ອຍໜຶ່ງກໍ ລາວວ່າຈະແກ້ໃຫ້ບໍ່ ໄດ້ໜຶ່ງກໍໂອເຄແລ້ວພີ່ນ້ອງເນາະ ເພາະວ່າ ໂອ້ຍ ຕື່ນ ມີຫຍັງ? ບົງຂົນ ໃຊ່ ໄປຊະພີ່ນ້ອງເນາະ ມີແຕ່ວ່າເຮືອນນ້ອງນ້ອຍເພິ່ນກໍເລີ່ມດຳເນີນການມຸງແລ້ວ ມື້ແລກເນາະ ລໍລຸ້ນເບິ່ງວ່າຊິແລ້ວບໍ່ມື້ນີ້ ໂຕວ່າແລ້ວບໍ່? ເອົາ ໂຕຄິດວ່າ ແລ້ວ ແລ້ວບໍ່? ໂດຍ ໝັ້ນໃຈ? ຍັງບໍ່ແລ້ວຄັກປານໃດນະ ອ້າຍວ່າຄືຊິບໍ່ແລ້ວ ອ້າຍວ່າມື້ນີ້ ຈັກວ່າມື້ອື່ນຜູ້ຈັກຈັ່ງຊິໄດ້ນັ້ນເນາະ ໂດຍ ເອົາ ຈັກມື້ກໍພຸ້ນແຫຼະ ເບິ່ງໄປຈົນວ່າມັນແລ້ວພຸ້ນແຫຼະເນາະ ພຽງເນາະ ໂດຍ ດີໃຈບໍ່? ດີໃຈເລີຍ ໄດ້ມຸງແລ້ວ ມັນຮົ່ມເດ້ນັ້ນເນາະ ມັນຮົ່ມ ມັນກໍເຢັນ ຂະໜາດມຸງສອງແຜ່ນໜຶ່ງຍັງຮົ່ມໄດ້ນີ້ ມັນຍັງເຢັນ ສ່ຳນີ້ ສ່ຳນີ້ພໍບໍ່? ພໍແລ້ວ ຮະ? ຊິໄປນອນໄດ້ເດ້ສ່ຳນີ້ ເອົ້າ ກໍນອນແຕ່ສ່ຳນີ້ແຫຼະນີ້ ກໍນອນຜູ້ດຽວເດ້ ຕິເອົາເດີ ຄັນບໍ່ງາມມັນງາມເດີ ເຮົາບໍ່ເປັນ ຄັນວ່າລາວມຸງມັນຮົ່ວມັນເຫ່ຍກໍຕິເອົາ ບໍ່ເປັນຕິແລ້ວ ປູ່ເຮັດໃຫ້ເນາະ ໄປຊະພີ່ນ້ອງເນາະ ມີແຕ່ວ່າສຳລັບຄລິບນີ້ກໍຊິຂໍລຳລາກ່ອນພີ່ນ້ອງເນາະ ກໍອັບເດດໃຫ້ເບິ່ງປະມານນີ້ກ່ອນພີ່ນ້ອງເນາະ ສຳລັບເຮືອນນ້ອງນ້ອຍ ຈັ່ງວ່າກັນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ໄປແລ້ວ ສະບາຍດີ ສະບາຍດີເດີ ສະບາຍດີເດີ.